ຊື້ໃນຜັກມາໃຫ້ ຊື້ວຽກມາໃຫ້ໄດ້ບາດນີ້ໄດ້ ເອົາວຽກມາໃຫ້ເຮັດອີກໄດ້. ໂອ້ ນີ້ເບິ່ງຢູ່ນີ້ຫາມ ໂອ້ ໃນຜັກນີ້ ຫຼາຍແນວພັນ. ໄດ້ໝາກເຜັດເນາະ ໝາກພິກ ພີ່ນ້ອງເອີຍເນາະ ຫາບໍ່ຈິດ ໃນຜັກພິກ ແຕງໂມ ຜັກສະຫຼັດ ຜັກສະຫຼັດ ຜັກອັນ ຜັກກາດຄືນເນາະ ຜັກກາດຄືນ ຜັກກາດດອກຕົວນີ້ ຜັກນາງຕູ ມະເຂືອ ແລ້ວກະມະເຂືອຍະ ມະເຂືອນ້ອຍອັນນີ້ນະ ມະເຂືອນ້ອຍ ໝາກແຕງ ໝາກຖົ່ວ ໝາກຫຸ່ງ ໝາກເຂືອ ຜັກສະຫຼັດ ໂອ້ຍ ຄັກປານຫຍັງ ເຮືອນກໍໄລ່ທຳເລພໍແຮງແຫຼະ ຍັງມີເປອີກບາດນີ້ ໂອ້ຍ ຊິໄດ້ປູກຜັກຢູ່ບໍ່ແຫຼະຂ້ອຍວ່າ ຊິໄດ້ປູກຜັກຢູ່ບໍ່ເນາະບາດນີ້ເນາະ ໂອ້ຍ ນີ້ ຜັກໄດ້ເປນີ້ນະເນາະ ຈັບເບິ່ງເນາະ ມັນຈະເປັນແບບໄມ້ນີ້ພີ່ນ້ອງເອີຍເນາະ ມັນຈະເປັນຂອງໄທເດ້ ນີ້ງາມໆເລີຍເນາະ ສ່ຳໃດຊິນອນເປບາດນີ້ ເອີຍ ໄດ້ຢູ່ໄດ້ກິນສູ່ລູກສູ່ເຕົ້າກິນຫັ້ນແຫຼະເນາະ ເນາະ ແລ້ວກໍເງິນ 200,000 ເດີ ເອົາເກັບໃສ່ຖົງໃສ່ໄຖ່ໄວ້ເດີ. ໂດຍ ໂດຍ ມີແຕ່ຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ ທາງແມ່ເພັດ ແລ້ວກໍທາງເອື້ອຍ ເພິ່ນຊື້ອັນນີ້ມາໃຫ້ແຫຼະ ໄປຫາເບິ່ງສູ່ອັນ ຢ່າເພິ່ນຫຼອກເນາະ ເອົາ ເວົ້າຊັ້ນນີ້ແຫຼະເນາະ ເພິ່ນເບິ່ງຢູ່. ໂດຍ ລູກກໍບໍ່ມີຫຍັງຫຼາຍ ຊິຂໍສາທຸຍໍມືນີ້ແຫຼະ. ໂດຍ ທາງອັນແມ່ເພັດເພິ່ນ ແລ້ວກໍທາງຜູ້ເອື້ອຍເພິ່ນ ຜູ້ບໍ່ປະສົງອອກນາມນີ້ແຫຼະ. ໂດຍ ຂອບອົກຂອບໃຈເດີ ທີ່ວ່າມາຊ່ວຍເຫຼືອລູກ ໂດຍ ໃຫ້ພົ້ນຈາກຄວາມທຸກຄວາມຍາກ ໃຫ້ໄດ້ມີບ່ອນຢູ່ບ່ອນເຊົາ ໃຫ້ໄດ້ມີແນວຢູ່ແນວກິນ ບໍ່ຂາດເຂີນຄືແຕ່ກ່ອນແຕ່ກີ້. ໂດຍ ຂໍໃຫ້ບຸນຄ້ຳນຳຍູ້ສູ່ເຈົ້າສູ່ຄົນເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີໄດ້ ຂໍໃຫ້ໂຊກໝານລ່ຳລວຍປີໃໝ່ກໍໄດ້. ໂດຍ ສາທຸ ສາທຸເນາະ ແລ້ວກໍທາງບ່າວແຊນນຳນີ້ແຫຼະ ໂດຍ ອ້າຍເອີຍ ໂອ້ຍ ຂາດບໍ່ໄດ້ອ້າຍເອີຍ. ພີ່ນ້ອງເອີຍເນາະ ໂທ້ ອີ່ມໜຳສຳລານບາດນີ້ ຫຼັງຈາກທີ່ວ່າພາກັນກິນແລ້ວ ໂອ້ຍ ມີແຕ່ໄຂມັນລ້ວນໆ ຈັກໂລຢູ່ນີ້ເນາະ. ຂ້ອຍກໍໜ້ອຍໜຶ່ງ. ໂຈ້ ເຈົ້າຍັງບໍ່ຊ່ຳຂ້ອຍ ເອົາບໍ່ ຊິແບ່ງໃຫ້. ໂອ້ຍ ເອົາ ພີ່ນ້ອງເນາະ ໂອ້ຍ ເນາະ ສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ. ມື້ນີ້ກະຫຼັງຈາກທີ່ພາກັນກິນເຂົ້າກິນນ້ຳແລ້ວ ພີ່ນ້ອງເອີຍເນາະ ກະທາງແມ່ເພັດເພິ່ນຝາກເງິນມາໃຫ້ຊື້ຊີ້ນມາລາບສູ່ກັນກິນກັບທີມງານ ຢູ່ໃນບ້ານຂອງນ້ອງທອງມີນີ້ແຫຼະ ພີ່ນ້ອງເອີຍເນາະ. ໃນເນື່ອງໂອກາດກະຂຶ້ນເຮືອນຂຶ້ນຊານໃໝ່ເພິ່ນເລີຍ ພີ່ນ້ອງເອີຍ. ມື້ນີ້ກະເປັນມື້ຈົບມື້ງາມເດ້ ມື້ນີ້ກະໄດ້ເນາະ ມີແຕ່ງານບຸນງານດອງ ພີ່ນ້ອງເອີຍ ມື້ນີ້ກະໄດ້ເນາະ. ໂທ້ ມາເຫັນເຮືອນເຫັນຊານທີ່ວ່າເພິ່ນເຮັດເພິ່ນສ້າງໄວ້ເນາະ ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໄວ້ໃຫ້ ແລ້ວກະມາຮອບນີ້ກະຕ່າງເກົ່າຫຼາຍ ພີ່ນ້ອງເອີຍ. ທາງນ້ອງເພິ່ນໄດ້ເສຍຫຍ້າເສຍຕອງ ຫຼືວ່ານີ້ແຫຼະ ຈົນແປ້ນເນາະ ແລ້ວກະມີທາງຜູ້ໃຫຍ່ເນາະ ເພິ່ນຝາກເງິນມາຊື້ໃນຜັກກັບອູ່ ພີ່ນ້ອງເອີຍເນາະ. ຊື້ໃນຜັກກັບອູ່ ກັບນີ້ແຫຼະ ກັບອູ່ ກັບໃນຜັກ ພີ່ນ້ອງເອີຍເນາະ. ນີ້ ບ່າວແສນກໍຊື້ມາແລ້ວເນາະ ເປັນຊື່ອູ່ ຊື່ເພິ່ນແນວໃດນະ ວ່າເພິ່ນບໍ່ໄດ້ປະສົງອອກນາມບໍ່ ຫຼືວ່າຈັ່ງໃດເນາະ ເບິ່ງກ່ອນ. ບ່າວແສນກໍ ຜູ້ໃຫຍ່ທ່ານນີ້ເພິ່ນເຄີຍຝາກເງິນມາໃຫ້ ຝາກເງິນມາໃຫ້ບ່າວແສນຊື້ໃນຜັກໃນຫຍ້າໄປໃຫ້ນ້ອງສາຍຝົນ ຫຼືວ່າລູກລຸງໂຈຍຫັ້ນແຫຼະ ພີ່ນ້ອງເອີຍເນາະ ຊື້ເຄື່ອງຊື້ຂອງ ເພິ່ນກະເຄີຍຝາກມາຢູ່ເນາະ. ມີແຕ່ຊິແຈ້ງພໍ່ແມ່ພີ່ນ້ອງເພີ່ມເຕີມອີກເນາະ ຖ້າວ່າທ່ານໃດຊິຝາກເງິນມາຫັ້ນນະ ໃຫ້ແຈ້ງບ່າວແສນກ່ອນເນາະ ເພາະວ່າເຮົາເອົາບັນຊີໄທຢູ່ໃນຮ້ານແລກປ່ຽນເງິນຕາແຫຼະ ບາງເທື່ອບັນຊີໂຕທີ່ເຮົາເຄີຍໃຊ້ນະ ເພິ່ນຍັງບໍ່ໄດ້ໃຊ້ຊີ້ນະ ມາມັນຖືກອາຍັດ ພີ່ນ້ອງເນາະ ມັນຖືກອາຍັດ ແລ້ວບັດນີ້ເວລາເຮົາໂອນເງິນເຂົ້າປຶບເນາະ ທ່ານໃດທີ່ວ່າຝາກເງິນແບບວ່າ ບາງທ່ານເພິ່ນຊິເຄີຍຝາກເນາະ ບັນຊີທີ່ເຮົາເອົາໄວ້ ເອົາປະໄວ້ໃຫ້ເພິ່ນຊີ້ນະ ເພິ່ນກໍຝາກໄວ້ເລີຍ ທີ່ວ່າຍັງບໍ່ໄດ້ຖາມເຮົາຊີ້ນະ ແຕ່ຝາກມາປຶບແລ້ວ ເຮົາຈະເອົາເງິນບໍ່ໄດ້ພີ່ນ້ອງ ເພາະເພິ່ນຖອນອອກບໍ່ໄດ້ເດ້. ບາງເທື່ອເພິ່ນກໍຈ່າຍໃຫ້ເຮົາກ່ອນ ບາງເທື່ອເພິ່ນກໍລໍຈົນກວ່າເພິ່ນຈະແກ້ໄຂໄດ້ເນາະ ຈັ່ງຊິໄດ້ຊີ້ນະເນາະ. ມີແຕ່ຢາກໃຫ້ພີ່ນ້ອງແຈ້ງບ່າວແສນກ່ອນ ຖ້າວ່າເປັນເງິນໄທເນາະ ຖ້າເປັນເງິນໄທເງິນຫຍັງກໍແຈ້ງບ່າວແສນກ່ອນວ່າຊິຝາກເງິນມາໃຫ້ເທົ່ານັ້ນເທົ່ານີ້ ແລ້ວກໍຂໍເລກບັນຊີໃຫ້ກ່ອນຊີ້ນະ ພີ່ນ້ອງເອີຍເນາະ. ກໍຈະ ເພາະວ່າຄັນວ່າເຮົາຝາກມາຫຼາຍແລ້ວ ມັນບາງເທື່ອສົມມຸດວ່າມັນຈະບໍ່ໄດ້ຊີ້ນະ ມັນຖອນບໍ່ໄດ້ວ່າຊັ້ນຊະ ເພາະວ່າບັນຊີມັນຖືກອາຍັດ ພີ່ນ້ອງເອີຍ. ຄືນີ້ກະເພິ່ນຝາກມາ 500 ເດ້ກະ ເພິ່ນຝາກມາ 500 ບາດ ໃຫ້ຊື້ອູ່ກັບຊື້ນີ້ແຫຼະ ໃນພົງໃນຜັກນີ້ແຫຼະ ກະຍັງເອົາບໍ່ໄດ້ເດ້ ແຕ່ວ່າເພິ່ນຈ່າຍໃຫ້ກ່ອນ ຍັງດີແຕ່ເພິ່ນຈ່າຍໃຫ້ກ່ອນ. ໂອ້ຍເນາະ ວ່າກະເຮົາກະ ເພາະວ່າກະມັນໂດນຊີ້ນະ ມັນໂດນເພິ່ນຝາກມາ ບາງທ່ານເພິ່ນກະບໍ່ໄດ້ຖາມເຮົາ ກະແຈ້ງເພີ່ມເຕີມອີກຊີ້ນະເນາະ ກໍບໍ່ຢາກໃຫ້ມີບັນຫາ ພີ່ນ້ອງເອີຍ. ກໍຄືໃນກໍລະນີເປັນໝື່ນເປັນຫຍັງທີ່ ໂອ້ ເພິ່ນບໍ່ຈ່າຍໃຫ້ກ່ອນນະ ຈົນເພິ່ນຊິເຄຍແລ້ວພຸ້ນແຫຼະ. ໂທ້ເນາະ ຕອນກິນເຂົ້າກໍບໍ່ໄດ້ອັນຮ່ວມພາກັນຊ້ຳເນາະ ທາງນີ້ຄາລູກ ພີ່ນ້ອງເອີຍ. ເອົາ ສະບາຍດີອີກຮອບເດີນ້ອງເດີ. ໂດຍ ໂດຍ ອັນນີ້ຊື້ໃນຜັກມາໃຫ້ ຊື້ວຽກມາໃຫ້ໄດ້ບາດນີ້ໄດ໋ ເອົາວຽກມາໃຫ້ເຮັດອີກໄດ໋. ໂອ້ ນີ້ເບິ່ງຢູ່ນີ້ຫາມ ໂອ້ ໃນຜັກນີ້ ຫຼາຍແນວພັນ ເອີ ໄດ້ໝາກເຜັດເນາະ ໝາກພິກ ພີ່ນ້ອງເອີຍເນາະ ບໍ່ຈິດ ໃນຜັກພິກ ແຕງໂມ ຜັກສະຫຼັດ ຜັກສະຫຼັດ ຜັກອັນ ຜັກກາດຄືນເນາະ ຜັກກາດຄືນ ຜັກກາດດອກຕົວນີ້ ຜັກນາງຕູ ມະເຂືອ ແລ້ວກະມະເຂືອຍະ ມະເຂືອນ້ອຍອັນນີ້ນະ ເອີ ມະເຂືອນ້ອຍ ໝາກແຕງ ໝາກຖົ່ວ ໝາກຫຸ່ງ ໝາກເຂືອ ຜັກສະຫຼັດ ເອີ ໂອ້ຍ ຊື່ນແລ້ວບາດນີ້ເນາະ ເອົາໄວ້ປູກເດີນ້ອງເດີ ໂດຍ ໄວ້ປູກນີ້ແຫຼະ ໄວ້ຢູ່ໄວ້ກິນເຮົານີ້ແຫຼະ ພີ່ນ້ອງເອີຍເນາະ. ນີ້ເຮັດນານຜັກກໍຍັງປູກໄວ້ ແລ້ວກໍມີ ໂອ້ ໂທ້ ເພິ່ນຊື້ເປມາອີກແລ້ວ ພີ່ນ້ອງເອີຍເນາະ. ໂອ້ຍ ຄັກປານຫຍັງ ເຮືອນກໍໄຮ້ທຳເລພໍແຮງແຫຼະ ຍັງມີເປອີກບາດນີ້ ໂອ້ຍ ຊິໄດ້ປູກຜັກຢູ່ບໍ່ແຫຼະຂ້ອຍວ່າ ຊິໄດ້ປູກຜັກຢູ່ບໍ່ເນາະບາດນີ້ເນາະ. ໂອ້ຍ ນີ້ ຜັກໄດ້ເປນີ້ນະເນາະ ຈັບເບິ່ງເນາະ ມັນຈະເປັນແບບໄມ້ນີ້ ພີ່ນ້ອງເອີຍເນາະ ມັນຈະເປັນຂອງໄທເດ້ ນີ້ ງາມໆເລີຍເນາະ. ສ່ຳໃດຊິນອນເປບາດນີ້ ເອີ ໂອ້ຍ ແລ້ວໄປຜູກ ບ່າວແສນລືມແຕ່ຊື້ແຕ່ເຊືອກເທົ່ານັ້ນນະ ລືມຊື້ເຊືອກວ່າ ໂອ້ຍ ເຊືອກ ແຕ່ວ່າເຮົາກໍຫາ ເຮົາກໍຈັ່ງຫານັ້ນມາໃຫ້ເນາະ ມານັ້ນກໍໄດ້ ມາຜູກໃສ່ຊີ້ນະ. ໂດຍ ເປັນເຫຼັກຕະປູນີ້ມັນຊິໄດ້ບໍ່ວະ? ມັນຕ້ອງເອົາເຫຼັກ ມີແຕ່ຫາແນວຫ້ອຍເອົາໄດ້ນ້ອງເດີ. ແມ່ນ ຊິເອົາໄປໄດ້ ມັນກໍມີຫູມັນຢູ່ແລ້ວນີ້ ພີ່ນ້ອງເອີຍ. ໂອ້ ເພິ່ນຖັກຄັກອີ່ຫຼີນີ້ເນາະ. ເອີ ນະ ແບບດຽວກັນ ຕົວນີ້ກໍແບບດຽວກັນເນາະ ສີດຽວກັນເລີຍ ພີ່ນ້ອງເອີຍ. ມັນຈະເປັນແບບໄມ້ ໂອ້ ສ່ຳໃດຊິນອນນ້ອງເພິ່ນບາດນີ້ເນາະ ອັນ ໄວ້ໃຫ້ລູກພໍໄດ້ນອນນີ້ແຫຼະ ນອນຫຼິ້ນເນາະ. ເພິ່ນເອົາມ້ຽນກ່ອນ ມ້ຽນກ່ອນເດີ ໄປເດີ. ໂອ້ຍ ໂອ້ ໃສ່ບາດ ໂອ້ ອ່ານໜັງສືກໍເປັນແລ້ວບາດນີ້ ເກັ່ງແທ້ເຮີ້ຍ. ກໍຫຍັງ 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 ກໍໄກ່ ຂໍຫຍັງ ເຮີ້ຍ ຍໍຍຸງ ຂໍຫຍັງ ຂໍໄກ່ ຂໍໄຂ່. ເອີຍ ເພິ່ນເຄີຍຮຽນບໍ່? ບໍ່ ເພິ່ນເວົ້ານຳອ້າຍເພິ່ນ. ເອີ ເຄີຍຮຽນ. ຍໍຍຸງ ເອີ ບາດເພິ່ນນັ້ນເພິ່ນເວົ້າຄັກບາດນີ້ເນາະ. ເອີ ບໍ່ມາກິນນີ້ໂລດ ຮ້ອງເພງຢູ່ກັນພັງຢ່າງດຽວເວີຍ. ເອີ ໂຕ ອີ່ມພີ່ນ້ອງເອີຍເນາະ ກິນອີ່ມຄັກກໍດີມື້ນີ້ ຈົນແບບວ່າຂໍອະນຸຍາດນຳ ຈົນຊິອອກທາງເກົ່າ. ອໍ ທາງແມ່ເພິ່ນເນາະ ຕົວຕາ ນີ້ແຫຼະ ເຄື່ອງຂອງ ຫຼືວ່າລາບຫຍັງກະເນາະ ກະຍັງຢູ່ ພີ່ນ້ອງເອີຍເນາະ. ກະແບ່ງໃຫ້ທາງພໍ່ຊ່າງເພິ່ນກິນນຳເດີ ເດີ. ໂດຍ ໂດຍ ກະຍັງບໍ່ທັນໄດ້ເບິດດອກ ເພາະວ່າເຮົາເຮັດຫຼາຍແລ້ວກະຊຸບ ແລ້ວກະຕັກແບ່ງອອກຊີ້ນະ ພີ່ນ້ອງເນາະ. ແລ້ວກະແບ່ງສູ່ກັນກິນ ແລ້ວກະນ້ຳໃນແລ້ວ ບໍ່ແຊນຊື້ມາກະກິນນຳກັນກັບທີມງານ ເບິດສູ່ຜູ້ສູ່ຄົນມື້ນີ້ເນາະ. ແລ້ວກະເປັນເຄື່ອງຢູ່ເຄື່ອງຄົວ ຖືວ່າຄົບໄປເລີຍ ແລ້ວກະປະໄວ້ໃຫ້ທາງນ້ອງເພິ່ນໃຊ້ເລີຍແຫຼະເດີນ້ອງເດີ. ໂດຍ ເຄື່ອງຢູ່ເຄື່ອງຄົວມີອັນທີ່ເຄື່ອງທີ່ເຮົາຊື້ມາກະແມ່ນປະໄວ້ນີ້ເລີຍ. ພີ່ນ້ອງເອີຍ ກະເປັນ ກະທາງແມ່ເພັດນັ້ນແຫຼະເດີນ້ອງເດີ. ໂດຍ ຜູ້ທີ່ວ່າເພິ່ນເຮັດເຮືອນເຮັດຊານຫຼັງນີ້ແຫຼະ ເພິ່ນຢາກໃຫ້ຊື້ຊີ້ນຊື້ນີ້ແຫຼະມາສູ່ກັນກິນ. ແຕ່ວ່າທາງນ້ອງເພິ່ນກະກິນແລ້ວບໍ່ນີ້? ຍັງ ກິນກາເຟແລ້ວທັນກິນຢາ. ວ່າຊິມາສູ່ເພິ່ນກິນແຫຼະ ແຕ່ວ່າບໍ່ມີຜູ້ເບິ່ງ ລູກກະໄດ້ຄຸບກັນເລີຍຢູ່ ພີ່ນ້ອງເນາະ. ປູກບໍ່? ກິນນຳຫຼັງກະໄດ້ເນາະ. ໂດຍ ປູກກໍໄກ່ ປູກກໍໄກ່ ອ້າຍຄຸນນານເດີ. ເດ້ ກິນກັນ ຢາກກິນຄືກັນ. ເບິ່ງ ຢ່າບໍ່ແຊນ ເບິ່ງຊື່ຜູ້ໃຫຍ່ເພິ່ນກ່ອນ ເພິ່ນອອກນາມຈະບໍ່ນີ້ເນາະ ໂຕອັນວ່ານີ້. ອາດຈະເພິ່ນຢູ່ຝັ່ງໄທນີ້ເດ້ນີ້. ຕາ ເບິ່ງກ່ອນ ຕາເລັກ ຕາຕາ ເພິ່ນກໍເຄີຍຝາກມາຢູ່ ພີ່ນ້ອງເອີຍເນາະ. ເອີ ກ່ອນໆ ໄປຝາກໃຫ້ນ້ອງສາຍຝົນຊື້ເຄື່ອງນ້ອງສາຍຝົນແຕ່ກ່ອນນະ. ພໍແລ້ວ ພໍແລ້ວ. ອໍ ເມື່ອຍແລ້ວ. ໄມ່ ເພິ່ນບໍ່ໄດ້ປະສົງອອກນາມ ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ປະສົງອອກນາມ. ໂດຍເດັກ ຕາຕາ ເຮົາມີແຕ່ວ່າໂຕນີ້ນະ ສ່ວນນີ້ເນາະ ເປັນຂອງທາງເອື້ອຍເພິ່ນຝາກເງິນມາໃຫ້ ບໍ່ແຊນຊື້ມາໃຫ້ເດີ ໃນພາກໃນຫຍັງນີ້ແຫຼະ. ໂດຍ ເພິ່ນບໍ່ໄດ້ປະສົງອອກນາມເດີນ້ອງເດີ. ໂດຍ ແລ້ວກະສ່ວນທີ່ວ່າຊື້ມາມື້ເຊົ້ານີ້ກະເປັນທາງແມ່ເພັດເດີ. ໂດຍ ເຄື່ອງຂອງນີ້ເທື່ອບໍ່ແຊນນຳມາໃຫ້ ເຄື່ອງຂອງໃຊ້ຕ່າງໆຫັ້ນແຫຼະ ເປັນຖ້ວຍເປັນບ່ວງຫັ້ນແຫຼະ ບໍ່ໄດ້ໃຊ້ໄດ້ໃນຄອບຄົວ ໃນຄົວເນາະ. ໂດຍ ເຄື່ອງເສື້ອ ເອີຍ ເຄື່ອງອັນ ເຄື່ອງຄົວ ພີ່ນ້ອງເອີຍ. ແລ້ວກໍເບິ່ງຊິເອົາເງິນໃຫ້ນ້ອງເພິ່ນກ່ອນ. ເງິນດຽວຊື້ເຄື່ອງຊື້ຫຍັງ ດຽວຊິໃຫ້ນ້ອງເພິ່ນຕິດຖົງຕິດໄຖໄວ້ນຳເນາະ. ດຽວຈະໃຫ້ເພິ່ນຕິດຖົງຕິດໄຖໄວ້ນຳ ພີ່ນ້ອງເອີຍເນາະ ພໍໄດ້ຊື້ແນວຢູ່ແນວກິນສູ່ລູກສູ່ເຕົ້າກິນນັ້ນແຫຼະເນາະ. ເນາະ ແລ້ວກໍເງິນ 200,000 ເດີ ເອົາເກັບໃສ່ຖົງໃສ່ໄຖໄວ້ເດີ. ໂດຍ ໂດຍ ມີແຕ່ຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ ທັງແມ່ເພັດ ແລ້ວກໍທັງເອື້ອຍເພິ່ນຊື້ອັນນີ້ມາໃຫ້ແຫຼະ ໄປຫາເບິ່ງສູ່ອັນ. ເອີ ຢ່າເພິ່ນຫຼອກເນາະ ເອົາ ເວົ້າຊັ້ນນີ້ແຫຼະເນາະ ເພິ່ນເບິ່ງຢູ່. ໂດຍ ລູກກໍບໍ່ມີຫຍັງຫຼາຍ ຊິຂໍສາທຸຍໍມືນີ້ແຫຼະ. ໂດຍ ທາງອັນແມ່ເພັດເພິ່ນ ແລ້ວກໍທາງຜູ້ເອື້ອຍເພິ່ນ ຜູ້ບໍ່ປະສົງອອກນາມນີ້ແຫຼະ. ໂດຍ ຂອບອົກຂອບໃຈເດີ ທີ່ວ່າມາຊ່ວຍເຫຼືອລູກ ໂດຍ ໃຫ້ພົ້ນຈາກຄວາມທຸກຄວາມຍາກ ໃຫ້ໄດ້ມີບ່ອນຢູ່ບ່ອນເຊົາ ໃຫ້ໄດ້ມີແນວຢູ່ແນວກິນ ບໍ່ຂາດເຂີນຄືແຕ່ກ່ອນແຕ່ກີ້. ໂດຍ ຂໍໃຫ້ບຸນຄ້ຳນຳຍູ້ສູ່ເຈົ້າສູ່ສູ່ຄົນເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີໄດ້ ຂໍໃຫ້ໂຊກໝານລ່ຳລວຍປີໃໝ່ກໍໄດ້. ໂດຍ ສາທຸ ສາທຸເນາະ ແລ້ວກໍທາງບ່າວແຊນນຳນີ້ແຫຼະ ໂດຍ ອ້າຍເອີຍ ໂອ້ຍ ຂາດບໍ່ໄດ້ອ້າຍເອີຍ ຂາດບໍ່ໄດ້ອ້າຍ ອັນເປັນສະພານບຸນໃຫ້ນີ້ກໍຄືຊິບໍ່ມີມື້ນີ້ ອ້າຍເອີຍ ກໍຂໍຂອບອົກຂອບໃຈອ້າຍເດີ. ໂດຍ ໂດຍ ເນາະ ໂດຍ ເອົາ ຢູ່ດີມີແຮງຄືກັນເນາະ ນ້ອງກະດີມຸກດີໃຈນຳເດີ ນ້ອງເດີ. ເອົາ ເຮົາກະນີ້ແຫຼະພີ່ນ້ອງເອີຍ ກະເລີ່ມເຂົ້າທີ່ເຂົ້າທາງແລ້ວເນາະ ເຮືອນຊານລານແປ້ນເພິ່ນກະ ຫຍ້າຕອງກະຄືໃກ້ກະ ໂອ້ຍ ໃກ້ຊິແປນເບິດແລ້ວບາດນີ້ເນາະ ມີແຕ່ເບິ່ງແຍງເອົາແລ້ວນ້ອງເອີຍເນາະ. ໂດຍ ໂດຍ ເຮົາກະໃນຊ່ວງນີ້ກະເຂົ້າມາຫານ້ອງເພິ່ນເລື້ອຍຢູ່ພີ່ນ້ອງເອີຍເນາະ ຂອບຄຸນແຫຼະ ຖ້າເພິ່ນລົງໂຕລົງຫຍັງຮຽບຮ້ອຍແລ້ວກະ ເຮົາກະຈັ່ງວ່າກັນອີກເທື່ອໜຶ່ງເນາະ. ໝາກຫຸ່ງ ເພິ່ນກໍຈະໄດ້ຫາຢູ່ຫາກິນ ໄປວຽກເຮັດງານເພິ່ນແຫຼະບາດນີ້ເນາະ. ຄືຊ່ວງນີ້ກໍຍັງບໍ່ໄດ້ໄປເນາະ. ໂດຍ ບໍ່ທັນໄປເນາະ. ຢ້ານຊິພັກປີໃໝ່ເລີຍແຫຼະເນາະ. ພຸ້ນແຫຼະ ວິດປີໃໝ່ພຸ້ນແຫຼະເນາະ. ໂດຍ ວິດປີໃໝ່ ລຸຍຕໍ່ອີກ ວຽກງານກໍໄດ້. ເສຍແຕ່ນ້ອງດຳເພິ່ນບໍ່ມາເນາະ. ໂດຍ ຈັກມາແລ້ວຫຼືຍັງນ້ອງນີ້. ເພິ່ນຕື່ນເຕັ້ນແລ້ວ ຖິ້ມໄມ້ໄປເລີຍເນາະ. ໄປລອງລົດ. ເພິ່ນໄປແຕ່ເຊົ້າເພິ່ນບໍ່ເນາະ? ໂດຍ ເພິ່ນວ່າເພິ່ນໄປແຕ່ເຊົ້າ. ເພິ່ນໄປກັບໃຜ? ຜູ້ດຽວເລີຍບໍ່? ລົດຖີບລາວໄປ. ໂອ້ຍ ໂອ້ຍ ໂອ້ຍ. ເພິ່ນເຄີຍໄປບໍ່? ເພິ່ນເຄີຍໄປຄູ່ປີອ້າຍ. ກະແນວວ່າບໍ່ມີລົດຖີບ ເພິ່ນກະໄປນຳນ້າບ່າວເດ້. ໂອ້. ເພິ່ນເອົາລົດໄຖໄປ. ອຸ້ຍ ໂອ້ຍ ອີຫຍັງລະບາດນີ້? ໝາກຫຸ່ງ. ໝາກຫຸ່ງ. ປູກເດີ ປູກເດີກັບແມ່ເຈົ້າເດີ. ວ່າຊິປູກທາງນີ້ໄດ້ ປູກຕາມແຄມຮົ້ວ. ດຽວວ່າຊິເອົາມາ ເອົາເມືອໄວ້ກິນສຸກ ປູກໃຫ້ມັນໃຫຍ່ເດີ. ຕົ້ນໄມ້ບໍ່? ໂດຍ ຕົ້ນໄມ້ບັກຫຸ່ງ. ຕົ້ນໄມ້ບັກ ຫຸ່ງ. ບັກຫຸ່ງນີ້ນ້ອງກໍບໍ່ເຄີຍກ້າ. ເປັນໜານບໍ່ອ້າຍ? ຂຸດເປັນໜານແລ້ວຫວ່ານບໍ່ ຫຼືກ້າຄືບັກຖົ່ວນີ້? ອັນນີ້ບໍ່ ເຮົາຫວ່ານຊະກ່ອນ. ໂດຍ ເຮົາກໍຫວ່ານແບບຄືເຮົາຫວ່ານຜັກນີ້ແຫຼະ. ຫວ່ານຄືຫວ່ານໃນຜັກ. ໃຫ້ມັນອອກແລ້ວເຮົາຈັ່ງອອກມາບົງບາດນີ້. ໂດຍ ໂດຍ. ອັນນີ້ນະວະ ບັກຫຸ່ງກິນສຸກອັນນີ້ນະເນາະ. ບັກເຂືອອັນນີ້ລູກ. ບັກເຂືອ. ໂດຍ. ອັນນີ້ນະວະ. ຜັກອັນນີ້. ຖາມແມ່ລະບາດນີ້ ເອົ້າ. ເຈົ້ານີ້ຊິໄປລັກລົກຂອງຂ້ອຍເດີ. ໃຊ່ ແມ່ເບິ່ງກ່ອນ. ຜັກອັນນີ້ກໍໄດ້. ນະວະ. ຜັກ. ພີ່ນ້ອງເອີຍ ທາງເຮົາກໍຊິໄດ້ ຜູ້ໃດເລີຍຊິໄປວຽກຕໍ່ເນາະ ໄປວຽກໄປງານ ວ່າຊິເຂົ້າໄປທາງບ້ານ ອັນນີ້ນະວະ ເພິ່ນຊິມກ່ອນ ພີ່ນ້ອງເນາະ ບໍ່ໄດ້ໄປແຕ່ດົນແຫຼະ. ອັນນີ້ນຳ ໄປຊະພີ່ນ້ອງ ໄປເບິ່ງ ເບິ່ງ. ຕົ້ນໄມ້ບໍ່? ເອົາຈັບເອງກໍໄດ້ບາດ. ຂອບໃຈບໍ່ຈິດຫຼາຍໆເດີ ຂອບໃຈບໍ່ຈິດຫຼາຍໆເນາະ. ເປັນຈັ່ງໃດມື້ນີ້? ອີ່ມ. ຍັງອີ່ມຢູ່ເລີຍ ເພາະວ່າທ້ອງຕຶງໜັງກາຍານແລ້ວຂ້ອຍວ່າ. ໄອ້ນ້ຳເອີຍ. ໂອ້. ແຕງໂມ. ຢູ່ເຮືອນນີ້ນອນ ນອນ. ໄອ້ນ້ຳ. ເດ້ ເປກໍມີນະ. ໄອ້ນ້ຳ ໄອ້ນ້ຳ. ເຮືອນພຸ້ນ. ໂອ້ ເປກໍມີບາດນີ້ ເມຍວ່າຊິຮ້າຍ ແຕ່ວ່າເຮັດຄັກແລ້ວບາດນີ້ ຈະໄດ້ມາເລື້ອຍແລ້ວຂ້ອຍວ່າ ເປກໍມີນະ. ອີ່ມຄືຍັງບໍ່ທັນໄດ້ອີ່ມເນາະ. ກິນ ຢູ່ຕອນນີ້ນະ ບໍ່ຄືຕອນນັ້ນເນາະວ່າ. ບໍ່ຄືຕອນທີ່ວ່າຍັງບໍ່ທັນອີ່ມ. ໂອ້ ຍັງວ່າຫຼາຍເນາະ ອີ່ມແລ້ວບໍ? ຄລຸກຄລຸນຢູ່ເດ້ຕອນນັ້ນ. ບັດນີ້ ເອີ ເຈົ້າຊິເວົ້າເຖິງຈັ່ງໃດກໍໄດ້. ພ້ອມແລ້ວບໍ? ອີ່ມ ໂອ້ຍ ໄປໄວ້ແດ່ ໄປໄວ້ແດ່ ວ່າຊັ້ນ. ໝາກເຂືອລູກ. ຫຼືວ່າເຄື່ອງຂອງທີ່ເຮົາຊື້ມາມື້ນີ້ກໍເຕັມທີ່ເລີຍແຫຼະພີ່ນ້ອງເນາະ ຢູ່ໃນກິນ ວ່າແຕ່ໃສ່ຂອງຊອຍ. ຊິມີບ່ອນປູກຢູ່ບໍ່ລະບັດນີ້? ຫຼາຍແຮງ. ຮະ? ນີ້ນະ ໂອ້ຈຸ ມັນຫາກມີ ເຮົາກໍ ແຕງໂມ ແຊມ ມັນກໍຊ້ອນໃສ່ໄປເບິດແຫຼະ ໝູ່ນີ້ເນາະ. ໂດຍ. ໝູ່ໃດມັນວ່າງເຮົາກໍປູກໄດ້ເບິດແຫຼະ. ອັນນີ້ຂ້ອຍປູກບໍ່ຕິດຈັກເທື່ອ. ແມ່ນນະ. ນີ້. ມັນບໍ່ແມ່ນໝາກອັນນີ້ ພິກຫວານ ພີ່ ໂອ້ ມັນບໍ່ແມ່ນ ໝາກເຂືອ. ນີ້ ນີ້ແຫຼະ ຂ້ອຍເອົາມາແຕ່ໄທແຫຼະ ເອົາບໍ່ຕິດ. ມັນບໍ່ໄດ້ ມັນບໍ່ໄດ້ປູກໄດ້ງ່າຍໄດ້ໝາກນີ້ນະ ມັນຕ້ອງປູກສູ່ ອັນນີ້ນະວະ. ເປາະລູກ ໝາກຫຸ່ງ ໝາກຫຸ່ງ. ໂອ້ ລູກນີ້ກໍນໍບາດ. ອັນນີ້ນະ ແຕງໂມ. ຮະ? ລູກ ອັນນີ້ນະວະ ລູກກັບ ໝາກເຂືອເປາະລູກລັກບີ. ອັນນີ້ນະ ລັກບີ. ຕົວນີ້ມັນໝາກຂາວນຳເນາະ. ເຈົ້າເພິ່ນມ່ວນແລ້ວບັດນີ້ເນາະ. ມານ້ອງມາ ອັນໄມໃຫ້ວ່າເສັດມາ. ສຽງເພິ່ນແຮງກວ່າໝູ່ເດ້ນີ້. ເລກຫຍັງຊິອອກ ຊິເມືອປ້າເລີຍ. ບອກລາວແມ່ ເລກຫຍັງຊິອອກ ເລກຫຍັງຊິອອກ ອ້າຍຊິເມືອປ້າເລີຍ. ເລກຫຍັງ? ເລກກໍໄກ່ ເລກກໍໄກ່. ຮຽບຮ້ອຍໂລດບາດນີ້ນະ ຢ່າລືມເດີ ເລກກໍໄກ່. ຂ້ອຍຢືມໄປເດີ ໄປນອນຢູ່ດົງ. ຊິຢືມອີກແລ້ວ ໂອ້ຍ ຜູ້ແລ້ວ ຜູ້ເຈົ້າຂອງລາວຜູ້ໃດບາດນີ້. ໄດ້ ໄດ້ ປັນຜູ້ລະອັນ. ໂອ້ຍ ວ່າຕາຍເນາະ. ເຈົ້າວ່າຫ້ອຍໄວ້ໃສ ຈັ່ງຊິເໝາະ ເຈົ້າວ່າ ໝ່ອງໃດ ໝ່ອງນີ້ແຫຼະ ມັນຮົ່ມນີ້ ຮົ່ມສຸດເລີຍນີ້. ຂວາງເຮືອນເດ້ ເນາະ ມັນບັງໜ້າເຮືອນເນາະ. ພຸ້ນເດີ ພຸ້ນ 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 ນີ້ ນີ້ ແລ້ວກໍອັນນັ້ນ ອັນນີ້ ເຫັນບໍ່ ນີ້ເນາະ. ອັນນັ້ນແສນພຸ້ນເດ້ນີ້. ເພງເນາະ ເພງໄມ້ແຫຼະ. ເພງໄມ້. ມັນກໍດີໄປເບິດແລ້ວ. ບໍ່ ໂຕບໍ່ມີໄມ້ນະ 50 ຂ້ອຍຖາມແລ້ວ. ອັນນີ້ອັນລະແສນ. ອັນລະແສນ ແພງນຳໄມ້ ເພາະວ່າໄມ້ເຈາະອອກ. ມັນກໍບວກກັນໄປແລ້ວເນາະ. ເພື່ອຊິສານໄດ້ເນາະ. ໂອ້ ເນາະ ປົກກະຕິເພິ່ນແຫຼະເນາະ. ສະບາຍດີພີ່ນ້ອງ. ຊິເມືອແລ້ວບໍ່ບັດນີ້? ເມືອ ເມືອ ເມືອປ້າກັນເລີຍ. ເອົາດຳມາເລີຍ. ສະບາຍດີ. ນ້ອງມາແຕ່ບຸນນະ. ກໍຄືວ່າມື້ນີ້ເນາະ. ບຸນ. ໂອ້ ຄົນຍິກຈະແລ້ວ ລາວເຫັນເຈົ້າບັດນີ້ ຄົນເຮົາຫຼິ້ນບຸນມາໄວເດ້. ແມ່ກໍເບື່ອ ຖ້າບໍ່ມາກໍຄິດຮອດລາວແລ້ວບັດນີ້ເນາະ. ໂອ້ ມັນກໍເບື່ອ ໄປໄດ້ໄລ່ໄປຄື ຫາເລກມາບັດນີ້. ເຮີ້ຍ ເວົ້າໄປແລ້ວ. ລາວບອກແລ້ວບໍ່ຕ້ອງໄລ່ ເພິ່ນບອກແລ້ວ. ກໍເລກ ກ ໄກ່ ແລ້ວວ່າ. ອີ່ມຢູ່ແລ້ວບໍ່? ຮະ? ອີ່ມຢູ່ແລ້ວບໍ່? ເກັ່ງ. ໄປຜູ້ໄປໂຮມຜູ້ໄປ. ເອີ ໄປ. ຢ່າຄ່ານ້ຳມັນລົດໃຫ້ກັນ. ຮະ? ບໍ່ໄດ້ ບໍ່ໄດ້ມີໃດ ເວົ້າ ແຕ່ຂ້ອຍກໍຍັງບໍ່ໄດ້ເຕີມຢູ່. ເອີ ໂດຍ ມັນຍັງມື້ນີ້ແຮງຈອກແຮງກວ່າເກົ່າມື້ນີ້ ເບິ່ງຫາ ບູ້ຍ ເຕັມຍົດເລີຍມື້ນີ້ ຄືແລ້ວບາດນີ້. ເຮັດຄືກັນຍັງບໍ່ເຜີຍບາດນີ້. ຮະ? ເຈົ້າໃຫ້ຂ້ອຍຜ່ານຢູ່ບໍ່ນີ້? ຈັ່ງວ່າກະເບິ່ງກ່ອນເນາະ. ບໍ່ ກ່ອນຊິຜ່ານນະ ຕ້ອງອັນວ່າ ຕ້ອງຖາມທາງທີມງານກ່ອນ. ມີຈັກຄົນບໍ່? ອັນພວກເຈົ້າ ເອີຍ ອັນທີມງານຜ່ານຢູ່ບໍ່? ຜ່ານຢູ່. ຜ່ານບໍ່? ຜ່ານ. ຜ່ານບໍ່? ເອີ ຜ່ານບໍ່? ເອົາອີກຈັກເດືອນໜຶ່ງເດີຈຶ່ງຜ່ານ. ຍ້າຍກ່ອນ ສົ່ງຄະແນນເລີຍ ເພາະມັນຍັງໜ້ອຍໜຶ່ງເດ້. ມັນຍັງໜ້ອຍໜຶ່ງ ຍັງຜ່ານບໍ່ໄດ້ບໍ່? ທີມງານນະບໍ່ຍາກດອກ ຄະແນນຜ່ານລູກຜ່ານເມຍນະຜ່ານເບິດເລີຍ. ບັກສິບ ລູກເມຍໂອເຄເລີຍ. ຮະ? ພູດຫຍັງນະ? ມັດໄປຊີ້ກໍຕ້ອງຜ່ານລູກກັບເມຍກ່ອນບໍ່ນີ້ນະ? ຖ້າເມຍບໍ່ໃຫ້ມັດຈ້າງ ຫົວແຕກຊິໄດ້ມັດ. ເວົ້າຕາມຄວາມຈິງໂລດ. ຂ້ອຍຕະກີ້ຊ່ຳເຈົ້ານີ້ ເມຍວ່າຕັດອອກຊັ້ນນະເຮີ້ຍ ມັນຄືມຸນມັດມຸຍຸມະຍະຢູ່ອະ. ຕ້ອງຜ່ານເມຍ. ໄດ້ຕັດຂ້ອຍກໍໄດ້. ແລ້ວຕອນຂ້ອຍເຮັດກໍບໍ່ໄດ້ ຂ້ອຍບໍ່ໄດ້ປຶກສາກັບເມຍຊ້ຳ. ຂ້ອຍເຮັດໂລດ. ເມຍເຈົ້າບໍ່ຂັດ. ເມຍເຈົ້າບໍ່ຂັດ. ເອົາອີກແລ້ວ ຂ້ອຍບໍ່ໄດ້ວ່າ ບໍ່ໄດ້ຖາມລູກຖາມເມຍໄດ້. ມັກສະໄຕນີ້. ເອີ ເນາະ ມັກໃຜມັກມັນ. ຄົນເຮົາມັກບໍ່ຄືກັນເດ້. ເອີ ກັບຂ້ອຍບັດອັນຂີ້ຄ້ານຫວີ. ເອີ ກະ ເອີ ຫາຂໍ້ອ້າງບໍ່ນີ້? ເອີ ຄົນຫາຂໍ້ອ້າງໄດ້ນີ້ນະ. ຊິເວົ້າຄວາມຈິງຊະ. ເອີ ເອີ ນີ້ເນາະ. ໄປລະບັດນີ້. ເອີ ເອົາຫົດນ້ຳຍັງຢູ່ແນ່. ມັນບໍ່ໄດ້ຢູ່ໄດ້ແບບນັ້ນນະ ມັນຊິໄຫຼອອກໄດ້ນັ້ນນະ. ຕ້ອງເຮັດໝ້ອງເນາະ. ບໍ່ໄດ້ບໍ່ຖ້ວຍບ່ວງໃຫ້ລ້າງອະ. ບໍ່ໄດ້ໃດ. ຢາກລ້າງຖ້ວຍນີ້. ບໍ່ວ່າໄດ້ແລ້ວນະ. ໂອ້ຍ ກິນນີ້ກໍແມ່ນຊິບໍ່ໄດ້ລະ ໄປຢືນເວົ້າຢູ່ຊື່ພີ່ຜູ້ລ້າງກະ ບໍ່ຊິພີ່ ທີມງານເສຍ. ເອີ ຈະຄວມເດ້ ເນາະ ຈະຄວມແຮງອີ່ຫຼີວະ. ໂອ້ ຖືກຢູ່ບໍ່ ບໍ່ໄດ້ເຫັນ ບໍ່ຖືກວ່າຊີ້ນະ ມັນບໍ່ຍາມຝົນເນາະ. ເອີ ແມ່ນເນາະ. ເອີ ນ້ຳລົງຮ່ອງມັນ ຕ້ອງ ຄວາມໝາຍຂອງຫັ້ນ ບັດລາວຫົດນ້ຳໃຫ້ມັນນ້ຳຢູ່ ຄວາມໝາຍຂອງ ນ້ຳຢູ່ຂາ. ເອີ ອັນທີ່ຈິງແລ້ວ ຮາກມັນບໍ່ໄດ້ຢູ່ເຫງົ້າຫັ້ນໃດ ມັນຢູ່ນອກພີ້ໃດ. ແຕ່ເວລາເຮົາໃສ່ປຸຍ ເພິ່ນຍັງບໍ່ໃຫ້ໃສ່ເຫງົ້າເນາະ ຕ້ອງໃສ່ແຕ່ນອກພີ້ໃດ. ນີ້ ນີ້ ຫຼັກຖານ ນີ້ ນີ້ ເອີ ຮາກມັນຢູ່ນອກພີ້ເດ້. ເດ້ ນີ້ກໍແລ້ວກໍຍອດກະໂປງຂຶ້ນມານີ້. ຍອດມັນຊິອວບ ຕຸ້ຍ. ແມ່ນຄວາມບໍ່ຕ້າແລ້ວ. ປັບໝາກສິບ ພຽງເຮີ້ຍ. ງົວຕົ້ນຫຍັງ? ກ້ວຍ ຕົ້ນກ້ວຍເນາະ. ນີ້ຫຍັງແທ້ວະ? ໃບກ້ວຍ. ມັນຄືອັນນີ້ໜໍ່ໄມ້ບໍ່? ນີ້ໃບຫຍັງ? ໃບຕອງ. ເຮີ້ຍ ຂວດນ້ຳໃຜນະ? ຂວດນ້ຳໃຜນະ? ຄື ຂອງໃຜ ຂອງເຮົາ. ເອົາ ຍັງເອົາມາແລ້ວບໍ່ ຈະນີ້ ມາ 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 ຂອງໃຜ? ເອົາເດ້. ຖ້າກິນນ້ຳແລ້ວບໍ່ຈື່ຂວດບັດນີ້ເນາະ. ບໍ່ ຂອງຂ້ອຍນະເບິດຖິ້ມແລ້ວ. ເບິດແລ້ວບໍ່? ມີໝ່ອງໃຫ້ຖິ້ມຢູ່ເດີ ຢູ່ຖົງຢາງເດີ. ໃຜຫັກງ່າຍມາເຮີ້ຍ ໄປຕອງນີ້. ເຮີ້ຍ ບໍ່ແມ່ນຂອງໃຜ? ຂອງໃຜນີ້? ໃຜກິນ ໄປແລ້ວ. ເກັບ ເກັບຢູ່ນີ້. ບໍ່ຖຽງເລີຍ ບໍ່ຖຽງ. ເກັບຢູ່ນີ້ ເຮີ້ຍ. ຂ້ອຍອະທິບາຍ ໄປເກັບຢູ່ນີ້. ບໍ່ ຂ້ອຍອະທິບາຍກ່ອນ ສາວດຳວ່ານີ້. ເອົ້າ ບໍ່ ປານວ່າບໍ່ເຫັນໃນຄລິບນະ. ຂ້ອຍກໍວ່າໄປເກັບໄປນ້ອງ ລາວກໍວ່າ ເອີ ແລ້ວເຮົາຊິຈູດດອກອ້າຍເອີຍ ຈູດໄດ້ເດີ. ຈູດແລ້ວນີ້ເດີນວັດນະ. ເປັນແນວຫາແນວເວົ້າດອກ. ບໍ່ໄດ້ເດ້ ເຮົາ ຄືວ່າແລ້ວ ລາວເຮັດສະອາດເດ້. ມາເຮັດຮົກເຮືອນຊານລາວ ບໍ່ໄດ້ເດ້. ລາວວ່າ ຂ້ອຍຈູດຕອນເຈົ້າບໍ່ຢູ່ລະ ຕອນເຈົ້າບໍ່ມາລະ. ແຕ່ວ່າໂຕສອງຂວດນີ້ ຈະແມ່ນນ້ຳໃຜນ້ຳຢາບາດນີ້ ນີ້ ນ້ຳຂ້ອຍເອົາໄປໃສ່ລົດ. ນ້ຳລົດຂ້ອຍເບິດລະ. ໂອ້ ຂວດລະ 10 ພັນບໍ່ໄດ້ຫາ. ບໍ່ ໝາຍເຖິງວ່າຂ້ອຍຊື້ມາຫັ້ນນະ. ຊື້ມາປຶງເລີຍ. ຄັນວ່າເລື່ອງເງິນນີ້ ຄືວ່າຢຸດໂລດຕິ. ເດ້ ຂ້ອຍເອົາໄວ້ກິນຢູ່ ເອົາໄປກິນເອົາ ເອົາ ຂອບໃຈແມ່ ຂອບໃຈແມ່. ໂດຍ ຂອບໃຈ. ເອີ ຕ້ອງໃນນັ້ນເດ້. ຈະລ່ຳຈະລວຍ. ເອີ ໂຊກໝານ ເຈົ້າໄດ້ຂີ່ຄວາຍໄຖນາ. ໂອ້ຍເນາະ ຂອບໃຈຫຼາຍໆ. ໂດຍ ໂດຍ. ເອີຍ ໂອ້ ພຸ້ນເນາະ ເອີ ບໍ່ເປັນຫຍັງດອກ. ບໍ່ໄດ້ເດ້ ບໍ່ໄດ້ເດ້ ຕາກ້ອງຂ້ອຍ ຢ່າໄປຖິ້ມ ໄປຖິ້ມໄດ້ ຂ້ອຍຮ້າຍແລ້ວແທ້ໆ ຖິ້ມ. ຄ່ອຍໄປຄ່ອຍມາເດີ ມາແຊນ. ມີແຕ່ວ່ານັ້ນແຫຼະ ຄືກ່ອງນອກກ່ອງນົມກະໃສ່ຖົງຢາງໄວ້ເດີນ້ອງເດີ ເວລາລູກກິນ ເວລາກິນກະ ໝາຍມັນຫົກ ຮະ. ໄປເລີຍ ໄປເລີຍ. ໂອເຄ ໂອເຄ. ຢູ່ດີມີແຮງ. ໄປ ໄປ ມາແລງພໍ້ກັນ. ເອົາໄປເປີດໃຫ້ຫຍັງຫັ້ນນະ? ເຕີມນ້ຳມັນ ເຕີມນ້ຳ. ໂອ້ຍເນາະ ຈົກກະເຈັກຜູ້ໃດເພິ່ນເວົ້ານະ. ຕັ້ງຈັກຄວາມດີເນາະ. ເອົາ ເຈົ້າວ່າຂ້ອຍເອົາໄປໃຊ້ຫຍັງ? ຂ້ອຍວ່າເຈົ້າເອົາໄປກິນ. ໂອ້ຍ ຂ້ອຍເວົ້າມາ ຂ້ອຍເອົາໄປໃຊ້ລົດ. ໃຊ່ ໃຊ່ ພໍ່ ເຈົ້າລົດເຈົ້າເປັນຫຍັງເຈົ້າວ່ານະ? ລົດຂ້ອຍນ້ຳຮີໂຣບອຍບໍ່? ໃຊ່ ໃຊ່ ພວກນີ້ມັນເປັນຫຍັງນະ? ໂອ້ຍ ຄວາມໃຊ້ມັນໝົດແລ້ວແຫຼະ. ໃຊ່ ໃຊ່ ເດ້ ເອົາອອກແຫຼະ ເບາະມັນ. ເອົ້າ ມັນວ່າມັນເປັນໜັງບໍ່ຊະ? ວ່າມັນເປັນ ໜັງກໍມັນລົງນ້ຳຍິບມັນນະ ຂວດໜຶ່ງເບິດເລີຍ ແຕ່ງລ່າງຢູ່ເບາະເລີຍ ແລ້ວກໍພື້ນມັນນີ້. ເອີ ເອົາເຂົ້າໄວ້ໃນເຮີ້ຍ ພື້ນມັນນັ້ນນີ້. ເອົາໄປຊັກແລ້ວບໍ່? ເພິ່ນດູດເອົາ. ເອີ ດູດເອົາບໍ່? ເພິ່ນມີນ້ຳຢາອັນສະຫຼາຍຢູ່ແລ້ວຫວາ? ເພິ່ນອັນແບບເອົານ້ຳບີບໃສ່ແລ້ວກໍເພິ່ນ ແຕ່ວ່າເບາະນະຍັງຢູ່ເພິ່ນ. ໄປ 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 ມັນຊິຄ່ຳ ໄປ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປເດີນ້ອງເດີ ດຽວບ່າວແສນໄປວຽກກ່ອນເດີ. ໂຊກດີ ໂຊກດີເດີ. ໂດຍ ໂດຍ ໂຊກດີ ໂຊກດີ. ດຽວບ່າວແສນໄປວຽກກ່ອນ ມາໄປວຽກກ່ອນເດີຫຳ. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ສະບາຍດີປ້າລຸງ. ສະບາຍດີລຸງ ປ້າລຸງ. ໄປພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ. ຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເອີຍເນາະ. ກ່ອນອື່ນກະຂອບຄຸນຂອບຄຸນທາງແມ່ເພັດເນາະ ແລະກະທາງຜູ້ໃຫຍ່ທີ່ວ່າເພິ່ນບໍ່ໄດ້ປະສົງອອກນາມ ທີ່ວ່າຊື້ເຄື່ອງຊື້ຂອງມາໃຫ້ທາງນ້ອງທອງມີມື້ນີ້ເນາະ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປີໃໝ່ເນາະ ໂຊກໝານລ່ຳລວຍເດີເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.